40 ຂຶ້ນໄປນີ້ຖືວ່າໂອເຄໄດ້ເນາະ. ເພາະວ່າເປັນຫຍັງຈຶ່ງວ່າງົບປະມານນີ້? ເພາະເຮົາສາມາດທີ່ຈະເດີນເງິນເນາະ ຄູນເງິນ ເຮົາເອົາໄປ 2 4 8 16 ນີ້ກໍຄືງົບເຮົາໄປເດີນເງິນ 2 4 8 16 ສີ່ອໍເດີແບບນີ້ນະ ເຮົາງົບຖືກຢູ່ 30 ແລ້ວເນາະ ງົບຢູ່ 30 ດອນ. ເຮົາໄປໄມ້ລະໜຶ່ງ 1 2 4 8 ມັນກໍງົບຊິຖືກປະມານ 20 ປາຍ ແຕ່ວ່າກຳໄລເນາະ ມັນກໍອາດຈະບໍ່ໄດ້ຫຼາຍ ແລ້ວກໍອາດຈະບໍ່ໄດ້ໄວ. ກະທັງນີ້ທັງນັ້ນກະຂຶ້ນຢູ່ກັບທຸກຄົນຍອມຮັບຄວາມສ່ຽງໄດ້ເນາະ. ຖ້າໂອເຄ ໃຜທີ່ຍອມຮັບຄວາມສ່ຽງໄດ້ຮອບລະ 10 20 ດອນ ກະເອົາຕາມທີ່ຫົວໜ້າຍອມຮັບຄວາມສ່ຽງໄດ້. ແຕ່ຖ້າງົບທີ່ແນະນຳເນາະ 30 40 ຂຶ້ນໄປ ຖືວ່າໂອເຄ ກຳລັງເໝາະ ງົບ 30 40 ນະ ເຮົາບໍລິຫານເງິນໄດ້ ຖືວ່າກຳລັງດີ. ຄືບາງຄົນເນາະ ຖ້າງົບເລັກ ງົບເລັກງົບນ້ອຍເນາະ ງົບ 4 ຫຼຽນ 5 ຫຼຽນນີ້ ຖາມວ່າເທຣດເກັງກຳໄລໄດ້ບໍ່? ໄດ້ເນາະ. ທຸກຄົນຕ້ອງມີການທີ່ວ່າລໍຈັງຫວະໃຫ້ມັນດີ ຈັງຫວະທີ່ເຮົາໝັ້ນໃຈແທ້ໆ ແລ້ວຈຶ່ງຄ່ອຍອອກອໍເດີ ເຮົາກໍສາມາດຈະເກັງກຳໄລຈາກຕະຫຼາດໄດ້. ມາ ແລ້ວຕຸ້ຍໃນຮອບນີ້ ຕຸ້ຍມາດ້ວຍງົບ 514 USDT ເນາະ ມາດ້ວຍງົບ 514 USDT ການເກັງກຳໄລ ເບິ່ງກັນວ່າຈະໄດ້ເທົ່າໃດເນາະໃນກຳໄລ. ເຊິ່ງກຳໄລຖ້າວ່າເອົາ ໂອເຄ ເອົາຕ່ຳສຸດກໍປະມານຢູ່ 10 ເປີເຊັນຂອງຕົ້ນທຶນ. ເບິ່ງ ເພາະວ່າຕຸ້ຍເບິ່ງວ່າຕະຫຼາດມັນກະບໍ່ຄ່ອຍຂີ້ຮ້າຍ ແລ້ວກະບໍ່ອັນນັ້ນ ບໍ່ໄດ້ງາມເກີນໄປ ແລ້ວກະພໍທີ່ຈະເຂົ້າຕະຫຼາດໄດ້ຢູ່ ຕາມທີ່ເທຣດໃນມື້ສວຍມາເນາະ ມື້ສວຍຕຸ້ຍກະເທຣດມາແລ້ວ ໄປເກືອບຈະ 10 ອໍເດີເນາະ ມື້ສວຍຕຸ້ຍກະເທຣດມາແລ້ວ. ສະນັ້ນກະຖືວ່າຮູ້ສຶກວ່າໂອເຄ ກຣາຟມັນກະພໍທີ່ຈະເຂົ້າໄດ້ຢູ່. ມາ ດຽວເບິ່ງໃນຮອບແລງ ດຽວເອົາອິນດິເຄເຕີອອກມາກ່ອນ ປຶບ ຕັ້ງຄ່າຂອງມັນ ຕັ້ງຄ່າໃຫ້ມັນກ່ອນເນາະ ປຶບ ນີ້ ດຽວເບິ່ງໄດ້ ຫຼັງຈາກທີ່ຕັ້ງຄ່າແລ້ວເນາະ ຈະເບິ່ງມາທີ່ຖານລາຄາຂອງມັນ ແນວໂນ້ມຂອງມັນ ກໍຄືຖ້າວ່າທຽບຈາກປັດຈຸບັນນີ້ເນາະ ຈາກທີ່ລາຄາມັນຂຶ້ນ ປິດໄມໃຫ້ເດີ້ ໃຜທີ່ຊິລົບກວນ ບໍ່ມີອີ່ຫຍັງທີ່ວ່າ ໂອເຄ ປິດໄມກ່ອນກໍໄດ້ເນາະ. ມາ ເບິ່ງຈາກລາຄາປັດຈຸບັນນີ້ ຖືວ່າລາຄານີ້ປັບໂຕຂຶ້ນໄປເນາະ ຈາກຈຸດນີ້ຖືວ່າປຶບ ດັນລາຄາຂຶ້ນໄປຢູ່. ເບິ່ງກັນ ມັນຈະຫຼຸດໂຕນີ້ຂຶ້ນໄປບໍ່ເນາະ ຫຼຸດໄຮໂຕນີ້ຂຶ້ນໄປບໍ່? ຖ້າມັນຫຼຸດຂຶ້ນໄປແນ່ນອນເນາະ ກຣາຟລາຄາມັນຈະເປັນເທຣນຂາຂຶ້ນ ຂຶ້ນໄປເລື້ອຍໆ. ເອົາມັນຫຼຸດຖານແນວຕ້ານໂຕນີ້ຂຶ້ນໄປ ນີ້ມາເບິ່ງນຳກັນ. ໃຜທີ່ຈະເທຣດນຳ ຫຼື ອໍເດີນຳເນາະ ຕຸ້ຍຈະຢ້ຳຢູ່ເປັນປະຈຳເດີ້. ທຸກຄົນຍອມຮັບຄວາມສ່ຽງໄດ້ເນາະ ທຸກຄົນກະສາມາດອອກອໍເດີນຳໄດ້ເນາະ ແລະ ທັງນີ້ທັງນັ້ນເນາະ ການອອກອໍເດີທຸກຄັ້ງນີ້ນະ ຢູ່ບົນພື້ນຖານຄວາມສ່ຽງທຸກອໍເດີເລີຍເນາະ ມີໂອກາດທີ່ເຮົາຈະໄດ້ກຳໄລ ແລະ ຂາດທຶນ. ສະນັ້ນ ຕຸ້ຍຈຶ່ງວ່າເປັນຫຍັງຈຶ່ງແນະນຳວ່າໃຫ້ຍອມຮັບຄວາມສ່ຽງໄດ້ຈຶ່ງຄ່ອຍອອກອໍເດີເນາະ. ເພາະມັນບໍ່ມີອໍເດີໃດທີ່ມີຄຳວ່າ 100 ເປີເຊັນ ທີ່ໂອເຄ ອໍເດີນີ້ອອກໄປວິນແນ່ນອນລະ 100 ເປີເຊັນ ຈັ່ງໃດກໍວິນ ບໍ່ມີເນາະ. ທຸກອໍເດີຢູ່ບົນພື້ນຖານຄວາມສ່ຽງເບິດເລີຍ. ສະນັ້ນຕຸ້ຍຈຶ່ງວ່າ ໂອເຄ ຍອມຮັບຄວາມສ່ຽງໄດ້ຈຶ່ງອອກອໍເດີ. ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ແນ່ນອນມັນກໍມີວິທີຢູ່ ກໍຄືເທຣດບັນຊີເດໂມໄປ. ບັນຊີເດໂມເຮົາກໍມີໃຫ້ຝຶກເທຣດ ໄດ້ທົດລອງເທຣດຢູ່ແລ້ວເນາະ ໃນແພລດຟອມເນາະ. ເບິດເຮົາກໍຣີເຟຣຊໃໝ່ໄດ້. ສະນັ້ນໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ໃຊ້ບັນຊີເດໂມໃນການຝຶກເທຣດ ໃນການທົດລອງເທັກນິກຫຍັງຕ່າງໆ ໃຊ້ບັນຊີເດໂມ ເວລາເຈັບໂຕ ເຮົາຈະບໍ່ໄດ້ເຈັບໂຕ ຈະບໍ່ໄດ້ເສຍຫາຍຫຍັງເລີຍ. ຖ້າໃຊ້ເງິນຈິງນີ້ແນ່ນອນ ເວລາເສຍນີ້ ເຮົາຈະຂາດທຶນ. ສະນັ້ນໃຜຍອມຮັບຄວາມສ່ຽງບໍ່ໄດ້ກະເອົາເດໂມມາເທຣດໄປກ່ອນ. ມາ ດຽວອໍເດີຕໍ່ໄປເດີ້. ເບິ່ງໃນຈຸດນີ້ ກຣາຟຖືວ່າ ເບິ່ງກ່ອນວ່າມັນຈະຫຼຸດຂຶ້ນໄປບໍ່? ຖານໂຕນີ້ ມັນສ້າງໄຮໃໝ່ປຶບ ແລ້ວກຣາຟມັນກະກັບລົງມາຫຍໍ້ ຫຍໍ້ຈຸດນີ້ກໍຄືມັນລົງມາສ້າງໂລເນາະ ຈະເລີ່ມຈະກັບຂຶ້ນໄປ. ເຫັນບໍ່? ລາຄາມັນນີ້ຍັງດັນລາຄາຂຶ້ນໄປ. ເອົາ ດຽວເບິ່ງກັນ ໄມ້ແລກເດີ້ ໄມ້ແລກໄປຢູ່ທີ່ 15 ວິນາທີ ຊິມຕະຫຼາດໄປກ່ອນເນາະ. ຖືວ່າໃນຈຸດນີ້ ຖ້າວ່າທຽບໃສ່ກັບເສັ້ນເທຣນລາຍ ອໍເດີຕາມຊື້ອີກໜຶ່ງຄັ້ງເດີ້. ໃຜທີ່ວິເຄາະຈັ່ງໃດກະອອກຄວາມຄິດເຫັນກັນໄດ້ ຫຼືວ່າ ໂອເຄ ທຸກຄົນວິເຄາະຕ່າງ ກະສາມາດທີ່ຈະສວນໄດ້ ຫຼືຖ້າທຸກຄົນ ໂອເຄ ວິເຄາະຕ່າງ ແລ້ວທຸກຄົນບໍ່ໝັ້ນໃຈ ທຸກຄົນກະ ຜ່ານໄປກ່ອນເນາະ ໃນຈຸດນັ້ນນະ. ຄືໃນຈຸດນີ້ເປັນຫຍັງຄືວ່າຕາມຊື້ຂຶ້ນໄປເນາະ ໂດຍເບິ່ງທີ່ວ່າ ໂດຍຕີເສັ້ນເທຣນລາຍທີ່ເປັນເທຣນຂາຂຶ້ນເນາະ ທຽບທີ່ວ່າເປັນຖານແນວຮັບ ຫຼືວ່າເສັ້ນເທຣນລາຍໂຕນີ້ເນາະ ບໍ່ ຕີຈາກຈຸດໂຕນີ້ຂຶ້ນມາຫາໂຕນີ້ ແທ່ງທຽນເນາະ ໃນລາຄາໃນຈຸດນີ້ ຖືວ່າໄປລຽບໆກັບເສັ້ນເລີຍ ລຽບກັບເສັ້ນເທຣນລາຍໂຕນີ້ຂຶ້ນໄປ ຫຼືວ່າຖານແນວຮັບ ທຽບທີ່ວ່າເປັນຖານແນວຮັບ. ຊັ້ນລົງມາໃກ້ຈຸດນີ້ ຕຸ້ຍກໍເລີຍ ໂອເຄ ຕາມຊື້ຂຶ້ນໄປໃນອໍເດີນີ້ ໃນໄມ້ແລກເນາະ. ມາ ໂອເຄ ໄມ້ແລກ ຖືວ່າພາດໄປ ຊີມຕະຫຼາດໄປ. ມາ ໄມ້ທີສອງເດີ ປັບເງິນ ໄມ້ທີສອງ ໂອເຄ ຖືວ່າຍັງດັນລາຄາຂຶ້ນໄປຕໍ່ຢູ່ເນາະ. ເບິ່ງກັນ ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງເດີ ຕາມແນວໂນ້ມຂອງຕະຫຼາດໄປອີກໜຶ່ງຄັ້ງ ຕາມຊື້ຂຶ້ນໄປອີກເດີ. ເປັນຫຍັງຄືຊື້ອາຈານ? ໂອເຄເນາະ ກໍຄືທີ່ບອກໄປວ່າ ຖ້າເຮົາເບິ່ງຈາກເທຣນ ເບິ່ງຈາກແນວໂນ້ມຂອງລາຄານີ້ນະ ກຣາຟ ນະຕອນນີ້ກໍຄືຢູ່ໃນຊ່ວງຕະຫຼາດທີ່ເປັນເທຣນຂາຂຶ້ນເນາະ ທີ່ລາຄາຂອງມັນນີ້ນະ ປັບໂຕທີ່ສູງຂຶ້ນໄປເລື້ອຍໆເນາະ ແລະ ຕຸ້ຍວ່າໃນຈຸດນີ້ນະ ມີໂອກາດທີ່ມັນຈະຫຼຸດຫາຍຂອງມັນຂຶ້ນໄປໃນຈຸດນີ້. ເພາະເປັນຫຍັງຈຶ່ງວ່າມີໂອກາດທີ່ຈະຫຼຸດຫາຍເນາະ? ສັງເກດເບິ່ງຈາກກຣາຟລາຄາທີ່ຜ່ານມາ ມັນມີການຍົກສູງຂຶ້ນໄປເລື້ອຍໆເນາະ ຍົກໂລຍົກຫາຍທີ່ສູງຂຶ້ນໄປເລື້ອຍໆ ຢູ່ໃນແພັດເທີນຂອງຕະຫຼາດທີ່ເປັນເທຣນຂາຂຶ້ນເນາະ. ສະນັ້ນໃນລະຫວ່າງທີ່ເປັນເທຣນຂາຂຶ້ນ ເປັນໄປໄດ້ເຮົາຫາຈັງຫວະໃນການຕາມຊື້ເສຍສ່ວນຫຼາຍ. ໃຜທີ່ຍັງເບິ່ງເທຣນເບິ່ງແນວໂນ້ມບໍ່ເປັນເນາະ ຕຸ້ຍກໍໄດ້ເຮັດຄລິບ ແລ້ວກໍໄດ້ແຊລົງໄປໃນກຸ່ມໃຫ້ທຸກຄົນໄດ້ເບິ່ງວ່າວິທີການເບິ່ງແນວໂນ້ມຂອງຕະຫຼາດເຮົາເບິ່ງຈັ່ງໃດ ແນວໂນ້ມຂາຂຶ້ນຂາລົງເຮົາເບິ່ງຈັ່ງໃດ. ມາ ໄມ້ນີ້ຕາມຊື້ອີກໜຶ່ງຄັ້ງເດີ. ຊື້ອີກໜຶ່ງຄັ້ງພຸ້ນເນາະ. ຖືວ່າມັນມີການທີ່ວ່າຫຼຸດຫາຍໂຕນີ້ຂຶ້ນໄປແລ້ວ ຫຼຸດຂຶ້ນໄປແລ້ວ. ແຕ່ວ່າເບິ່ງກັນມັນຈະຫຼຸດຂຶ້ນໄປໄດ້ສູງສ່ຳໃດ. ລະຫວ່າງນີ້ຈະຕາມໄປທີ່ຝັ່ງຊື້ກ່ອນ. ຂຶ້ນໄປງາມໆລູກ. ເພາະວ່າຖ້າວ່າເຮົາເທຣດຕາມເທຣນ ເຮົາເບິ່ງແນວໂນ້ມຂອງຕະຫຼາດເປັນເນາະ ເຮົາຕາມເທຣນຫຼັກຂອງຕະຫຼາດນີ້ແລ້ວ ຖ້າບວກກັບການບໍລິຫານເງິນຂອງເຮົາທີ່ວ່າ ໂອເຄ ໄດ້ສີ່ໄມ້ຫ້າໄມ້ນີ້ ໂອກາດທີ່ເຮົາຈະໄດ້ກຳໄລນີ້ນະ ຄ່ອນຂ້າງຈະສູງ ດີກວ່າເຮົາເທຣດສວນເທຣນເນາະ. ຖ້າແນ່ນອນເຮົາເທຣດສວນເທຣນ ໃນຊ່ວງຈັງຫວະທີ່ມັນຂຶ້ນໆແບບນີ້ 10 ໄມ້ກໍເສຍໄດ້ ໃນຊ່ວງຈັງຫວະທີ່ມັນຂຶ້ນງາມ. ສະນັ້ນພະຍາຍາມທີ່ຈະເບິ່ງແນວໂນ້ມຂອງຕະຫຼາດ ແລະ ຕາມເທຣນໃຫຍ່ເປັນຫຼັກ. ປັບເງິນເດີ. ໂອເຄ ໄມ້ນີ້ຕາມຊື້ອີກຄືເກົ່າເດີ. ຕາມຊື້ອີກຄືເກົ່າເດີ. ເຖິງແມ່ນວ່າລາຄາຂອງມັນເນາະ ອາດຈະວ່າພະຍາຍາມຈະດັນລາຄາລົງມາຢູ່ ແຕ່ວ່າເບິ່ງຈາກພາບລວມກໍຖືວ່າຍັງຂາຂຶ້ນຢູ່ ຕາມໄປທີ່ຝັ່ງຊື້ຄືເກົ່າ. ເວລາທີ່ຖ້າທຸກຄົນເອົາ moving average ອອກມາເນາະ ເວລາທີ່ຕະຫຼາດມັນຂາຂຶ້ນນະ ທຸກຄົນຈະສັງເກດເຫັນວ່າແທ່ງທຽນເນາະ ມັນຢູ່ເທິງ indicator ນີ້ ແທ່ງທຽນນີ້ຢູ່ເທິງ indicator ນີ້ເປັນສ່ວນຫຼາຍເລີຍ. ເວລາທີ່ມັນກັບໂຕລົງມາເນາະ ແທ່ງທຽນກໍຈະລົງມາຢູ່ກ້ອງເສັ້ນ ເຫັນບໍ່? ມັນຈະເປັນ ຖືວ່າເປັນຕົວທີ່ບອກວ່າ ໂອເຄ ລາຄາໃນຊ່ວງນັ້ນ ລາຄາມັນຂຶ້ນຫຼືລົງ. ສາມາດທີ່ຈະເບິ່ງ moving average ນີ້ໄດ້ ເບິ່ງແນວໂນ້ມທິດທາງ ພາບລັກ ພາບໂດຍລວມຂອງຕະຫຼາດນີ້ໄດ້. ມາ ໄປກັນຕໍ່ເດີ ໄປກັນຕໍ່. ດຽວເບິ່ງເນາະ ຖ້າໂອເຄ ມັນຍັງຢູ່ປະມານນີ້ ແນ່ນອນ ຕາມຊື້ອີກໜຶ່ງຄັ້ງເດີ. ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງ ຊື້ໄປເລື້ອຍໆເນາະ ເຫັນບໍ່? ລາຄາມັນພະຍາຍາມຈະດັນຂຶ້ນໄປເລື້ອຍໆຢູ່ ຕາມຊື້ໄປໂລດ. ເພາະຊ່ວງນີ້ຄືຊ່ວງຂາຂຶ້ນເນາະ ບິດຄອຍກໍຂຶ້ນມາແລ້ວ ຮອດ 80,000 ລະ ຈາກທີ່ມັນລົງມາໄຊເວຢູ່ 65,000 60,000 64,000 63,000 ຈາກແຕ່ກີ້ເນາະ ດຽວນີ້ມັນກະເລີ່ມຈະຂຶ້ນມາໃນກາງເດືອນທີ່ແລ້ວນີ້ ກັບມາຕົ້ນເດືອນນີ້ກໍຖືວ່າຂຶ້ນມາ ຂະຫຍັບຂຶ້ນມາທີ່ 80,000. ດຽວມາເບິ່ງນຳກັນ. ເອັງ ໂອ້ໂຫ ດີດແຮງຈັງຫວະໜຶ່ງເນາະ ເຮົາເນາະ ແຕ່ວ່າພະຍາຍາມຈະດັນຂຶ້ນໄປ ແຕ່ກະດັນຂຶ້ນໄປໄດ້ໜ້ອຍໜຶ່ງ. ໂອເຄ ມາ ພັກ ບໍ່ເປັນຫຍັງ ປັບເງິນໄປກັນຕໍ່ເນາະ ປັບເງິນໄປກັນຕໍ່ເດີ. ເອົາ ດຽວມາລໍຈັງຫວະ ອໍເດີນີ້ຜ່ານເດີ ເພາະວ່າເປັນຫຍັງຄືວ່າຜ່ານເນາະ ຕຸ້ຍກໍຄືເນັ້ນໄປທີ່ຝັ່ງຊື້ຢ່າງດຽວ ແຕ່ຈຸດນີ້ຄືວ່າເປັນຫຍັງຄືວ່າບໍ່ອອກອໍເດີເນາະ ຄືວ່າເປັນຫຍັງຄືບໍ່ຊື້ເນາະ. ຖ້າວ່າຊື້ນີ້ມັນສ່ຽງເກີນໄປ. ເປັນຫຍັງຄືວ່າສ່ຽງ? ເບິ່ງເນາະ ໃນສອງແທ່ງກ່ອນໜ້ານີ້ ເຖິງແມ່ນມັນຈະຢູ່ຂາຂຶ້ນກໍຕາມເນາະ ແທ່ງໂຕນີ້ເນາະ ເບິ່ງວ່າແຮງຊື້ມັນດັນລາຄາຂຶ້ນໄປຫຼາຍຢູ່ແລ້ວ ແຕ່ຖືກດັນລາຄາລົງມາ ແຮງຂາຍນັ້ນເທລົງມາຈົນປ່ຽນເປັນແທ່ງແດງໃນຊ່ວງທ້າຍແມ່ນບໍ່? ແລະ ແທ່ງໂຕນີ້ເປັນແທ່ງແດງທີ່ຄ່ອນຂ້າງຈະຫຍາບ ຕຸ້ຍກໍເລີຍວ່າ ໂອເຄ ໃນຈຸດນີ້ເຖິງແມ່ນວ່າຕະຫຼາດເປັນເທຣນຂາຂຶ້ນ ແຕ່ແຮງຂາຍມັນເລີ່ມເຂົ້າມາສະສົມ ຕຸ້ຍກໍເລີຍວ່າບໍ່ທັນທີ່ຈະອອກອໍເດີຊື້ໃນຊ່ວງນີ້ ເພາະວ່າມັນຄ່ອນຂ້າງຈະສ່ຽງ ແຮງຂາຍມັນເລີ່ມເຂົ້າມາສະສົມແລ້ວເນາະ. ຈຸດໃດທີ່ເຮົາບໍ່ໝັ້ນໃຈ ເຮົາກໍບໍ່ຈຳເປັນຕ້ອງອອກອໍເດີ. ມາ ດຽວລໍ ໃນຈຸດນີ້ມັນຂຶ້ນໄປສ້າງໄຮແລ້ວແມ່ນບໍ່? ສ້າງຈຸດສູງສຸດໃໝ່ແລ້ວກັບລົງມາ ມີການກັບຕົວລົງມາໜ້ອຍໜຶ່ງ. ເບິ່ງກັນ ສ້າງໂລຕໍ່ໄປຂອງມັນ. ອໍເດີນີ້ຜ່ານໄປກ່ອນເດີ. ອໍເດີນີ້ຜ່ານໄປກ່ອນເນາະ. ແນ່ນອນລະ ແຮງຂາຍມັນເຂົ້າມາ ເຮົາຊິໄປດັກຊື້ນີ້ ມັນກະສ່ຽງ. ລໍໃຫ້ແທ່ງທຽນມັນຄອນເຟີມກວ່ານີ້ກ່ອນອີກໜ້ອຍໜຶ່ງ ແລ້ວຈຶ່ງຄ່ອຍອອກອໍເດີ. ເບິ່ງກັນວ່າແທ່ງໂຕນີ້ ໂອເຄ ແທ່ງໂຕນີ້ຖ້າວ່າມັນເປັນແທ່ງຂຽວທີ່ຂຶ້ນໄປໄດ້ ເປັນແທ່ງທີ່ທຽນທີ່ຄ່ອນຂ້າງຈະໃຫຍ່ນີ້ ໂອເຄ ແທ່ງຕໍ່ໄປແລ້ວຍັງເປັນຂຽວອີກ ໂອກາດທີ່ເຮົາຈະຕາມຊື້ຂຶ້ນໄປຕໍ່ນີ້ມີພຸ້ນເນາະ. ອາດຈະມາສ້າງໂລຈຸດນີ້ເປັນຈຸດຕ່ຳສຸດຕໍ່ໄປບໍ່ ແລ້ວກໍດັນລາຄາຂຶ້ນໄປຕໍ່. ເບິ່ງເນາະ ແທ່ງໂຕນີ້ຈະດັນລາຄາ ມີແຮງຊື້ທີ່ດັນຂຶ້ນໄປບໍ່? ເລີ່ມເຂົ້າມາແລ້ວເນາະ ເລີ່ມເຂົ້າມາແລ້ວ. ສະນັ້ນເນາະ ໃຜທີ່ວິເຄາະຕົງຈັ່ງໃດກະສາມາດທີ່ຈະອອກຄຳຄິດເຫັນກັນໄດ້ເນາະ ແຕ່ໂຕນີ້ຄືໄປທີ່ຝັ່ງຊື້ເດີ. ໂອ້ ດຽວດີດກັບໜ້ອຍໜຶ່ງເນາະ. ບໍ່ເປັນຫຍັງ ກະຖືວ່າໄດ້ອອກອໍເດີໄປທີ່ຝັ່ງຊື້ແລ້ວເນາະ ກົດໄປທີ່ຝັ່ງຊື້ແລ້ວ. ເບິ່ງກັນວ່າມັນຈະດັນລາຄາໄປຕໍ່ບໍ່? ຈຸດນີ້ມັນສ້າງໂລແລ້ວ ມັນຈະດີດກັບຂຶ້ນໄປ ແລ້ວສ້າງໄຮທີ່ມັນສູງກວ່າຕົວກ່ອນໜ້ານີ້ບໍ່? ຈຸດນີ້ເນາະ. ລຸ້ນນຳກັນ ທັງນີ້ທັງນັ້ນກໍມີໂອກາດທີ່ຈະຂຶ້ນໄດ້ຄືກັນ ໂອກາດທີ່ຈະຂຶ້ນໄດ້ຄືກັນ. ເອົາ ເບິ່ງ ຈະໄດ້ບໍ່? ກີ້ນີ້ດີດປັບຂຶ້ນໄປ ປັບລົງມາ ຕຶບ ໂອ້ໂຫ ລົງມາເລີຍ. ໂອເຄ ເອົາຫຍັງ ໂອ້ ແຮງແບບມັນຂຶ້ນໄປຕາມກັບຈຸດໄຮກ່ອນໜ້ານີ້ເທເລີຍ ຄິດວ່າມັນຈະຂຶ້ນໄປແບບງາມໆ ແຕ່ວ່າກົດໄປແລ້ວຫັ້ນນະ ຕະຫຼາດມັນມີການສະວິງ ເຮົາກໍປ່ຽນແປງຫຍັງບໍ່ໄດ້. ໄປກັນຕໍ່ເດີ ໄປກັນຕໍ່. ອໍເດີນີ້ຜ່ານເດີ ອໍເດີນີ້ຜ່ານໄປກ່ອນນະ. ຖ້າມັນລົງມາສ້າງໂລໂດຍທີ່ບໍ່ຕ່ຳກວ່າຕົວນີ້ນີ້ ຕະຫຼາດຍັງເປັນຂາຂຶ້ນໄດ້ຢູ່. ຖ້າມັນລົງມາຕ່ຳກວ່າຕົວນີ້ ຄືມັນ ໂຄງສ້າງຂອງຕະຫຼາດທີ່ເປັນເທຣນຂາລົງເນີ້ຍ ມັນຖືກທຳລາຍ ເພາະວ່າໂດຍທິດສະດີເນາະ ມັນຕ້ອງຍົກໂລຍົກໄຮທີ່ສູງຂຶ້ນໄປເລື້ອຍໆເນາະ. ຖ້າວ່າ ໂອເຄ ມັນສ້າງໂລທີ່ຕ່ຳກວ່າໂຕກ່ອນໜ້ານີ້ ແມ່ນລະ ກຣາຟມັນເທຣນຂາຂຶ້ນນີ້ ມັນຖືກທຳລາຍໂຄງສ້າງ ໂອກາດທີ່ມັນຈະກັບເປັນເທຣນຂາລົງ ຫຼືມັນຈະຫຼິ້ນໄຊເວ ມັນກໍມີ. ດຽວເບິ່ງກັນ. ຈັງຫວະນີ້ກໍຄືມີແຮງຂາຍທີ່ພະຍາຍາມດັນລາຄາລົງມາຢູ່. ໂອເຄ ມາ ດຽວເບິ່ງເດີ. ໃນຈັງຫວະນີ້ຄືບໍ່ທັນທີ່ຈະເຂົ້າຊື້ເດີ. ເພາະຫຍັງ? ເພາະແທ່ງທຽນນີ້ເລີ່ມຢູ່ກ້ອງຂອງອິນດິເຄເຕີແລ້ວເນາະ, ແທ່ງທຽນເລີ່ມຢູ່ກ້ອງຂອງອິນດິເຄເຕີແລ້ວ. ສະນັ້ນກໍຄືບໍ່ທັນເຂົ້າຊື້ເດີ. ລໍໄປກ່ອນເນາະ, ລໍເບິ່ງຕະຫຼາດໃຫ້ມັນຊັດເຈນກວ່ານີ້ກ່ອນ. ຖ້າຈະຂາຍເດີກະ ເພາະວ່າຕຸ້ຍເບິ່ງທີ່ວ່າແນວໂນ້ມຂອງຕະຫຼາດນີ້ ຈະເນັ້ນໄປທີ່ຝັ່ງຊື້ເສຍຫຼາຍກວ່າເນາະ, ຄືທີ່ຕຸ້ຍເວົ້າໄປວ່າຕະຫຼາດທີ່ເປັນເທຣນຂາຂຶ້ນເນາະ ຈະເນັ້ນໄປທີ່ຝັ່ງຊື້ເສຍຫຼາຍກວ່າ. ຖ້າຈະຂາຍກະຍັງບໍ່ທັນເດີ ຢາກຂາຍເທື່ອນະໃນຈຸດນີ້. ອາຈານຄືຈະຢາກຊື້ຢ່າງດຽວ. ໂອເຄ ຖືວ່າຂຶ້ນໄປຂຽວໄດ້ເນາະ ແຕ່ບໍ່ໄດ້ອອກໄປ ເນື່ອງຈາກວ່າແທ່ງທຽນເນາະ ແທ່ງໂຕນີ້ມັນມີແຮງຊື້ທີ່ດັນເຂົ້າມາກໍຈິງ ແຕ່ແທ່ງທຽນຍັງຢູ່ກ້ອງອິນດິເຄເຕີຢູ່ ຕຸ້ຍກໍເລີຍບໍ່ໄດ້ອອກ. ດຽວເບິ່ງເດີ. ໂອເຄ ແຮງຊື້ເລີ່ມຈະດັນລາຄາຂຶ້ນໄປລະ. ປັບເງິນເດີ ປັບເງິນໄວ້ຖ້າເນາະ. ໂອເຄ ອໍເດີນີ້ຕາມໄປທີ່ຝັ່ງຊື້ເດີ. ຄືວ່າ ຂຽວໜ້ອຍໆ ຍິບດີແທ້ລະ ຂຶ້ນໄປມັນແຮ່ງຂາຍດັນລາຄາລົງມາຕໍ່ຊ້ຳ. ເອົາເບິ່ງເອົາເນາະ ຈຸດນີ້ອະດີດຖືວ່າໃນບໍລິເວນນີ້ກະມີແຮງຊື້ທີ່ດັນລາຄາຂຶ້ນໄປຢູ່. ເອົາເບິ່ງບໍ່ ໃນບໍລິເວນນີ້ສັງເກດເບິ່ງຈາກໄສ້ທຽນ. ເອົາເບິ່ງກັນວ່າຈະຂຶ້ນໄດ້ບໍ່? ພະຍາຍາມຈະດັນລາຄາຂຶ້ນໄປຢູ່ຈັງຫວະນີ້ ໄດ້ບໍ່? ພະຍາຍາມດັນລາຄາຂຶ້ນໄປຢູ່ເນາະ ວ່າຈັ່ງໃດ? ໂອເຄ ສຸດທ້າຍກະຖືວ່າດັນລາຄາຂຶ້ນໄປໄດ້ເນາະ. ມາ ໄປກັນຕໍ່ເດີ້ ພະຍາຍາມຄ່ອຍໆປັ່ນໄປເຮົາເນາະ ຄ່ອຍໆປັ່ນໄປ ປັບເງິນເດີ້. ໂອເຄ ໃນຈຸດນີ້ຖືວ່າແຮງຊື້ເລີ່ມເຂົ້າມາສະສົມຊັດເຈນແລ້ວເດີ້. ປັບເງິນ ປັບເງິນ ຕາມເປົ້າ ໂອເຄ ຕາມເປົ້າກໍພັກໄດ້ເນາະ. ໂອ້ ແທ່ງໂຕນີ້ຍາວເດີ້ ຕາມຊື້ເນາະ ຊື້ເລີຍ ຊື້ເລີຍ. ມາ ແທ່ງໂຕນີ້ຖືວ່າແຮງຊື້ທີ່ດັນລາຄາຂຶ້ນໄປຫຼາຍ ແຕ່ວ່າບໍ່ເປັນຫຍັງ ກໍຕາມຊື້ຄືເກົ່ານີ້ລະ. ເອົາ ຫຼຸດກອບໂຕນີ້ຂຶ້ນໄປສ້າງໄຮໃໝ່ບໍ່? ຫຼຸດກອບໂຕນີ້ຂຶ້ນໄປສ້າງໄຮໃໝ່ລູກ ຫຼຸດຂຶ້ນໄປຍາວໆ. ອາດຈະມາຫຼິ້ນໃນຊ່ວງນີ້ເນາະ ຊ່ວງທີ່ມັນລົງມາສ້າງໂລ ມັນອາດຈະມາຫຼິ້ນສະຫຼັບໃນຈຸດນີ້ໜ້ອຍໜຶ່ງ ແຕ່ວ່າຊ່ວງນີ້ເລີ່ມຈະກັບໂຕຂຶ້ນໄປລະ ເລີ່ມຈະກັບຂຶ້ນໄປ. ຈຶບ ໂອເຄ ສວຍເນາະ ງາມໆ. ມາ ໄປກັນຕໍ່ເດີ້ ໄປກັນຕໍ່ເນາະ. ຖືວ່າອັດຕາຊະນະກະບໍ່ເຖິງຂັ້ນວ່າຂີ້ຮ້າຍຫຼາຍເນາະ ກະບໍ່ໄດ້ພາດຫຼາຍ ແລ້ວກະ ແຕ່ວ່າເຮົາວິນທຸກໄມ້ບໍ່ ກະບໍ່ໄດ້ວິນທຸກໄມ້ເນາະ ແຕ່ວ່າເຮົາກະພະຍາຍາມຄ່ອຍໆເດີນເງິນໄປ ຄ່ອຍໆບໍລິຫານເງິນໄປ. ໂອ້ ໃນຈຸດນີ້ຜ່ານໄປກ່ອນເດີ້ ຜ່ານໄປກ່ອນເນາະ. ກະຄືໃນຈຸດນີ້ເປັນຫຍັງຄືວ່າຜ່ານ ຄືມັນບໍ່ທັນຂຶ້ນໄປສ້າງໄຮໂຕໃໝ່ທີ່ມັນສູງກວ່ານີ້ມັນຊັດເຈນເນາະ ໂຕກ່ອນໜ້ານີ້ເຫັນບໍ່? ຄືມັນບໍ່ທັນສ້າງໄຮໂຕໃໝ່ທີ່ມັນສູງກວ່ານີ້ຊັດເຈນ ຂຶ້ນມາປຶບແລ້ວມີແຮງຂາຍດັນລາຄາລົງມາຕໍ່ເນາະ. ສະນັ້ນໃນບໍລິເວນນີ້ນະ ມີໂອກາດທີ່ຈະຫຼິ້ນສະຫຼັບໃນຈຸດນີ້ກ່ອນ. ມີໂອກາດຈະຫຼິ້ນສະຫຼັບຂຶ້ນລົງ ຂຶ້ນລົງຕາມກອບຕາມຖານໃນຈຸດນີ້ກ່ອນເນາະ. ສະນັ້ນໃນບໍລິເວນນີ້ກະຄືຈະເບິ່ງໄປກ່ອນ ລໍໃຫ້ມັນວ່າຫຼຸດຂຶ້ນໄປສ້າງໄຮໃໝ່ທີ່ມັນຊັດເຈນ ຫຼື ຖານແນວຕ້ານໃໝ່ທີ່ມັນຊັດເຈນ. ການເທຣດເນາະ ຖືວ່າເປັນການທີ່ເຮົາຕ້ອງໃຈເຢັນ ແລ້ວກະຕ້ອງໄດ້ມີການລໍຈັງຫວະເປັນບາງຄັ້ງຄາວ. ເອົາທຸກອໍເດີນີ້ບໍ່ໄດ້ເນາະ. ໂອເຄ ຫຼຸດຂຶ້ນໄປແລ້ວ. ຕາມໄປທີ່ຝັ່ງຊື້ເນາະ. ເນື້ອທຽນຖືວ່າຫຼຸດຂຶ້ນໄປຊັດເຈນ ເນື້ອທຽນຖືວ່າຫຼຸດຂຶ້ນໄປຊັດເຈນ. ສະນັ້ນຕາມໄປທີ່ຝັ່ງຊື້ເດີ້ ໃນອໍເດີນີ້. ເບິ່ງກັນວ່າ ໂອເຄ ມັນຫຼຸດຂຶ້ນໄປແລ້ວເນາະ ໃນຈຸດນີ້. ເຫັນບໍ່ ຖ້າທຽບເປັນເສັ້ນສະຫຼຽງນີ້ ມັນກະເຫັນຢູ່ແລ້ວເນາະ ໃນແທ່ງກ່ອນໜ້ານີ້ມັນກະຫຼຸດຂຶ້ນໄປຊັດເຈນລະ. ສະນັ້ນຕາມໄປທີ່ຝັ່ງຊື້ເນາະ ຕາມຊື້ຂຶ້ນໄປເລີຍ. ເບິ່ງກັນໃນຈັງຫວະນີ້ ໂອ້ໂຫ ຖືວ່າລາຄາຢາກມີການສະວິງ ຫຼື ດີດກັບນີ້ເປັນບາງຈັງຫວະເນາະ. ໂອເຄ ກະຖືວ່າຈັດໄປເນາະ ລາຄາຂອງມັນກະຖືວ່າຍັງຂຶ້ນຕໍ່ເນື່ອງເລື້ອຍໆເນາະ ຂຶ້ນຕໍ່ເນື່ອງຢ່າງເລື້ອຍໆເລີຍ. ໂອ້ BTC ນີ້ ໂອ້ ກີ້ນີ້ 79,400 ເນາະ ດຽວນີ້ມາ 80,100 ລະ BTC. ຕາມໄປທີ່ຝັ່ງຊື້ທຸກຄົນເດີ້ ເຫັນບໍ່? ຄຣິບໂຕເນາະ ຖ້າວ່າ BTC ຂຶ້ນ ຫຼຽນນ້ອຍ ຫຼຽນອື່ນກະຂຶ້ນຄືກັນ ຖ້າຫາກວ່າ BTC ຂຶ້ນເນາະ ເພາະວ່າ BTC ນີ້ເປັນຫຼຽນແມ່ຂອງມັນເດ້. ສະນັ້ນ BTC ຂຶ້ນ ຫຼຽນອື່ນກະຂຶ້ນຄືກັນ. ເອົາ ອໍເດີນີ້ກະຕາມຊື້ຂຶ້ນໄປອີກ. ເບິ່ງກັນ ຈະດັນລາຄາຂຶ້ນໄປຕໍ່ບໍ່? BTC ຈະຂຶ້ນຕໍ່ບໍ່? ໂອ້ BTC ລົງເນາະ. ມາ ຂຶ້ນໄດ້ ອໍເດີນີ້ BTC ກັບໂຕຂຶ້ນໄປລະ ຂຽວລະ. ວ່າຈັ່ງໃດ? ໂອ້ໂຫ ເອົ້າ ໂອ້ ເທກັບ ໂອ້ ເກືອບທັນເນາະ ມີການເທກັບ. ໄປກັນຕໍ່ເດີ້ ຮອນດ້າ ໄປກັນຕໍ່ ບໍ່ຫຍັງ ຈັງຫວະນີ້ ຈະລົງມາສ້າງໂລອີກໃນຈຸດໃດ? ລໍເບິ່ງກ່ອນເດີ້ ຮອນດ້າ. ທຸກຄົນຫຼາຍຕາບໍ່ ເສັ້ນທີ່ຂ້ອຍແຕ້ມເນາະ ເພາະວ່າຂ້ອຍພະຍາຍາມທີ່ຈະອະທິບາຍໃຫ້ທຸກຄົນໄດ້ເຂົ້າໃຈຫຼາຍທີ່ສຸດ ເວລາທີ່ຕຸ້ຍອອກອໍເດີເນາະ. ແຕ່ບາງຄົນອາດຈະ ງົງໆ ຫຼືລາຍຕາແດ່ ແລ້ວກະເບິ່ງໄປນຳກັນ. ຄືໃນຈຸດນີ້ເປັນຫຍັງຄືວ່າບໍ່ອອກອໍເດີເນາະ? ແຮງຂາຍມັນເລີ່ມເຂົ້າມາຫຼາຍລະ ເລີ່ມເຂົ້າມາຫຼາຍລະ ແທ່ງໂຕນີ້ເປັນແທ່ງທີ່ຍາວເລີຍ. ສະນັ້ນລໍໃຫ້ມັນສ້າງໂລທີ່ມັນຊັດເຈນກວ່ານີ້ກ່ອນ ລໍໃຫ້ມັນສ້າງໂລທີ່ມັນຊັດເຈນແລ້ວ ລໍໃຫ້ແທ່ງທຽນກັບອິນດິເຄເຕີມັນຄອນເຟີມອີກໜ້ອຍໜຶ່ງ ແລ້ວຈຶ່ງຄ່ອຍອອກອໍເດີໄປທີ່ຝັ່ງຊື້. ໃນຈຸດນີ້ເນາະ ຖ້າວ່າກຣາຟມີໂອກາດທີ່ຈະ 4-5 ນາທີຂ້າງໜ້ານີ້ ອາດຈະຫຼິ້ນໃນຈຸດນີ້ລະ ຂຶ້ນລົງ ລົງໃນຈຸດນີ້. ແຕ່ທັງນີ້ທັງນັ້ນມາເບິ່ງເນາະ ກຣາຟມັນຂຶ້ນມາສູງແລ້ວ ຖ້າວ່າໂອເຄ ມັນຂຶ້ນມາສູງໃນລະດັບໜຶ່ງ ມີໂອກາດທີ່ຈະຫຼິ້ນໄຊເວໃນກອບ ໄຊເວໃນກອບຢູ່. ນັ້ນດຽວລໍໄປກ່ອນ ໃຈເຢັນໆ. ໃຜທີ່ໂອເຄ ວິເຄາະໄດ້ໃນຈຸດນີ້ອອກກ່ອນໄດ້ເດີ້ ແຕ່ຕຸ້ຍຈະຂໍເບິ່ງຕະຫຼາດໄປກ່ອນ ບໍ່ຟ້າວເນາະ. ເອົາ ເບິ່ງ ແທ່ງໂຕນີ້ຖ້າມັນຫຼິ້ນໃນກອບນະ ມັນຂຶ້ນມາໃກ້ກັບຈຸດນີ້ນະ ຈຸດທີ່ມັນກົດດັນລາຄານີ້ ເຫັນບໍ່? ສອງແທ່ງກ່ອນໜ້ານີ້ ມີໂອກາດທີ່ຈະດີດລົງມາໃນຊ່ວງຖານ. ຖ້າໂອເຄ ມັນຫຼຸດຂຶ້ນໄປເລີຍນີ້ກະຖືວ່າເປັນການດີ ເພາະວ່າຕຸ້ຍຈະໄດ້ຕາມໄປທີ່ຝັ່ງຊື້ມັນເລີຍ ຖ້າມັນຫຼຸດຂຶ້ນໄປເລີຍ. ໂອ້ ໜ້າຈະຫຼຸດຂຶ້ນໄປເລີຍເນາະ ໜ້າຈະນິ່ງໄດ້ຢູ່ຈັງຫວະນີ້. ຢ່າບອກໄດ້ແທັບບາດໜຶ່ງນີ້ ໂອ້ໂຫ ໂອເຄ ຈຸດແນວຕ້ານທີ່ຜ່ານມາຂອງມັນໃນບໍລິເວນນີ້. ກັບມາເບິ່ງຍ້ອນຫຼັງແລ້ວເດີທຸກຄົນເດີ. ຖືວ່າຢາກຫວັ່ນໆ ອໍເດີນີ້ຜ່ານເດີທຸກຄົນເດີ ເພາະວ່າພໍດີໄປເບິ່ງຍ້ອນຫຼັງມັນມາແລ້ວ ຢາກສ່ຽງໆຢູ່ເດີ ຕາມຊື້ເດີ. ເພາະວ່າສອງຖານແນວຕ້ານນີ້ໃກ້ກັນເລີຍ ສອງຖານໂຕນີ້ໃກ້ກັນເລີຍເນາະ. ສະນັ້ນດຽວຜ່ານໄປກ່ອນ ແຕ່ກະເບິ່ງເນາະວ່າມັນຍັງຈະຂຶ້ນຕໍ່ໄດ້ເລື້ອຍໆບໍ່. ຍັງຂຶ້ນໄປຕໍ່ເນາະ. ເບິ່ງຈາກ BTC ລາຄານີ້ກະຄື 80,200 ລະ ຖືວ່າຍັງຂຶ້ນໄປຢ່າງຕໍ່ເນື່ອງ. ໂອເຄ ບໍ່ໝັ້ນໃຈເຮົາກະບໍ່ອອກ. ໃຜຕາມຊື້ຂຶ້ນໄປນີ້ກະງາມໆລະ. ມາ ດຽວເບິ່ງໃນອໍເດີນີ້ເດີ ດຽວເບິ່ງກັນ. ໂອ້ ຄືຍັງຂຶ້ນຢ່າງຕໍ່ເນື່ອງ. ໂອເຄ ມາຕາມໄປທີ່ຝັ່ງຊື້ກັນເດີ. ຄູນເງິນເອົາເນາະ ເວລາພັກຄູນເງິນເອົາເດີ ຕາມຊື້ເລີຍ ຕາມແຮງຊື້ ຕາມຈັງຫວະມັນໄປ. ວັນທີ່ຜ່ານມາໃນຈຸດນີ້ຕຸ້ຍລັງເລ ເພາະວ່າຖານແນວຕ້ານມັນສອງຖານໃນຈຸດນີ້ມັນໃກ້ກັນໂພດເນາະ ຕຸ້ຍກໍເລີຍວ່າ ໂອເຄ ບໍ່ໄດ້ຕາມຊື້ຂຶ້ນໄປ. ມາຕາມຊື້ໃນອໍເດີນີ້ ດຽວເບິ່ງກັນວ່າມັນຈະຂຶ້ນໄດ້ບໍ່ ມັນຈະຂຶ້ນດັນຂຶ້ນໄປຕໍ່ໄດ້ບໍ່. ເອົາເບິ່ງນຳກັນ. ນິ່ງເລີຍ ໄດ້ບໍ່? ຕຶບ ໂອ້ ພະຍາຍາມຂຶ້ນເນາະ ແຕ່ວ່າຂຶ້ນບໍ່ໄດ້. ພະຍາຍາມຈະຂຶ້ນຢູ່ ແຕ່ຍັງດັນຂຶ້ນໄປບໍ່ພໍ. ເວລາເບິດກ່ອນ. ມາ ບໍ່ຫຍັງ ປັບເງິນເດີ ໄປກັນຕໍ່ ປັບເງິນໄປກັນຕໍ່ເດີ. ດຽວເບິ່ງຈັງຫວະນີ້. ໂອເຄ ມາ ຊື້ອີກໜຶ່ງຄັ້ງພຸ້ນເດີ ຊື້ເດີ ຊື້ອີກໜຶ່ງຄັ້ງ. ຕາມຊື້ອີກເດີ. ໃຫ້ເບິ່ງ ຖືວ່າ ໂອ້ ແນວໂນ້ມນີ້ຖືວ່າຂາຂຶ້ນແບບງາມໆເນາະ ຂຶ້ນແບບງາມໆເລີຍ. ເຮົາຕາມຊື້ຂຶ້ນມາຕັ້ງແຕ່ແລກນີ້ ໃນຈຸດນີ້ນີ້ ກຳໄລງາມໆເລີຍລະ. ອໍເດີນີ້ຊື້ອີກເນາະ. ເອົາ ຈັງຫວະນີ້ ໂອກາດທີ່ຈະຂຶ້ນຕໍ່ໄດ້. ເບິ່ງກັນ ໄດ້ບໍ່? ມາຫຼິ້ນສະຫຼັບຈຸດນີ້ປຶບ ໂອ້ ບໍ່ຂຶ້ນພຸ້ນເນາະ. ປະ ເລີ່ມທີ່ຈະ ມາ ໄປກັນຕໍ່ເດີ. ລໍຈັງຫວະໃໝ່ເດີ. ບໍ່ຂຶ້ນເນາະ ຈຸດນີ້ບໍ່ໄດ້ເຂົ້າໄປ. ໜ້າຈະຫຼິ້ນ ມາ ປັບເງິນເດີ ປັບເງິນໄວ້ຖ້າເລີຍ. ໂອ້ ມັນຂຶ້ນຍາວເລີຍຈຸດນີ້ ບໍ່ກ້າໄປລະ. ປັບເງິນໄວ້ຖ້າ. ເອົາ ຂຶ້ນໄປຕໍ່ບໍ່? ໂອ້ ຖ້າແທ່ງໂຕນີ້ຂຶ້ນໄປຂຽວນີ້ ລຸ້ນນຳກັນ ແຕ່ບໍ່ໄດ້ອອກໄປ ເພາະວ່າເຫັນວ່າບໍ່ທັນປັບເງິນແນ່ພຸ້ນເນາະ. ໂອ້ ຂຶ້ນແບບພຸ່ງກະຈວດເລີຍ. ພາດໂອກາດເສຍແລ້ວ ປັບເງິນບໍ່ທັນ. ບໍ່ຫຍັງ ປັບເງິນໄປຕໍ່ພຸ້ນເດີ. ເອົາ ຂຶ້ນໄປພັດກັບລົງມາຫຍັງລະບາດນີ້? ຂຶ້ນໄປແລ້ວພັດກັບລົງມາຫຍັງ? ດຽວລໍໄປກ່ອນເດີ ດຽວລໍໄປກ່ອນໃນຈຸດນີ້. ໂອ້ ແຮງຊື້ຍັງດັນຂຶ້ນໄປຢູ່. ມາ ໂອເຄ ລໍໄປກ່ອນເນາະ ໃຜທີ່ວິເຄາະໄດ້ອອກກ່ອນໄດ້. ມາ ດຽວເຮົາລໍໄປກ່ອນ. ມີໂອກາດຈະກັບໂຕສູງໄດ້ໃນຈຸດນີ້ ກັບໂຕທີ່ວ່າລົງມາເປັນເທຣນຂາລົງ. ເຮົາເບິ່ງຈາກ BTC ນີ້ເລີ່ມຈະວ່າຢູ່ລະຫວ່າງທີ່ 84,000 500 ຢູ່ລະຫວ່າງນີ້ເນາະ 3-4 ນາທີທີ່ຜ່ານມານີ້ບໍ່ໄປລະ. ມາ ນີ້ພັດກັບຂຶ້ນໄປຊ້ຳ. ໂອເຄ ມາ ດຽວເບິ່ງອໍເດີນີ້ເດີ ດຽວເບິ່ງນຳກັນໃນອໍເດີນີ້. ວ່າຈັ່ງໃດ? ຕຶບ ຕຶບ ໂອເຄ ມາ ຂາຍທຸກຄົນເດີ. ມີໂອກາດທີ່ຈະກັບໂຕລົງມາຢູ່ເດີ ຕາມຂາຍເດີ. ມາ ຖືວ່າແຮງຂາຍນີ້ດັນລາຄາລົງມາຢ່າງຕໍ່ເນື່ອງເນາະ. ສະນັ້ນມາເບິ່ງກັນໃນຈຸດນີ້ ມີໂອກາດທີ່ຈະກັບໂຕລົງມາໄດ້ ໂອກາດຈະກັບໂຕລົງມາໄດ້ ຕາມໄປທີ່ຝັ່ງຂາຍ. ເອົາ BTC ຖືວ່າດັນລາຄາລົງມາແລ້ວເນາະ 80,200 ລະ 80,200. ເອົາເບິ່ງກັນ ຈາກທີ່ BTC 80,400 ເນາະ ເຫັນບໍ່ ລົງມາລະ ໃນຈຸດນີ້. ໂອເຄ ມາ ຖືວ່າພັກກ່ອນເດີ ເຮົາໃຊ້ເວລາມາກະຖືວ່າຫາຈັງຫວະມາແດ່ ເທຣດໄປແດ່ເນາະ ບໍ່ BTC ເລີ່ມຈະລົງມາ ລາຄາມັນກະເລີ່ມຈະກັບໂຕລົງມາ. ຖ້າໃຜທີ່ຄູນເງິນເນາະ ບໍລິຫານໄປບໍ່ພາດສີ່ໄມ້ເນາະ ຕຸ້ຍກະພາດ ຖ້າມີພາດບໍ່ມີເນາະ ຕຸ້ຍກະພາດຮອດສາມອໍເດີ ແລ້ວກະຊ່ວງທີ່ວິນກະມີບໍ່ ນີ້ ເຫັນບໍ່ ວິນສາມໄມ້ ໄປກະຄືນີ້ 15 25 15 25 ເຫັນບໍ່ ກະພາດໄປ ແລ້ວກະຄູນເງິນໄປ ແລ້ວກະພໍທີ່ຈະມີກຳໄລກັບຄືນມາຢູ່ໜ້ອຍໜຶ່ງ ບໍ່ຫຼາຍກະໜ້ອຍເນາະ. ຖ້າໂອເຄ ມື້ໃດທີ່ເຮົາເຂົ້າຕະຫຼາດບໍ່ໄດ້ອັດຕາຊະນະປະມານນີ້ ເຮົາຄູນເງິນເຮົາກະມີກຳໄລເນາະ ແຕ່ຖ້າມື້ໃດທີ່ຕະຫຼາດມັນງາມເນາະ ໂອເຄ ຈະໄປຕໍ່ໄດ້ເລື້ອຍໆເລີຍ ໄດ້ກຳໄລແລ້ວເຮົາກະແບ່ງພອດໄປ. ແຕ່ໃນມື້ນີ້ເນາະ ອັດຕາຊະນະ ແລະ ອັດຕາເສຍຂອງເຮົາກະຖືວ່າເກືອບວ່າ 50-50 ເນາະ. ດຽວນັບເບິ່ງວ່າໄປຈັກອໍເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ອໍເດີ 13 ອໍເດີ ພາດຢູ່ຫົກ ວິນຢູ່ເຈັດ ຖືວ່າວິນຫຼາຍກວ່າພາດຢູ່ໜຶ່ງໄມ້ເນາະ. ກະຖືວ່າໂອເຄໄດ໋ ກະພໍມັນໄດ້ກຳໄລຢູ່ໜ້ອຍໜຶ່ງ. ລວມມື້ນີ້ເນາະ ກຳໄລທີ່ໄດ້ກະຄື 174.25 USDT ໃນຮອບນີ້ຂາຍພຽງແຕ່ອໍເດີດຽວ ຂາຍພຽງແຕ່ອໍເດີດຽວ ເຫັນບໍ່ ຕຸ້ຍຊື້ຢ່າງດຽວເນາະ ຂາຍພຽງແຕ່ອໍເດີດຽວ ນັບຕັ້ງແຕ່ເຊົ້າມາເລີຍ ເຫັນບໍ່. ໂອ້ ມື້ນີ້ເອົາໄປເອົາມານີ້ຊື້ຢ່າງດຽວ ຂາຍອໍເດີນີ້ອໍເດີສຸດທ້າຍເນາະ ລໍຈັງຫວະທີ່ມັນກັບໂຕລົງມາ. ໂອ້ ໃນຈຸດນີ້ຕຸ້ຍເສຍດາຍທີ່ວ່າບໍ່ໄດ້ນຳມັນໄປ ກະວ່າເສຍດາຍກະບໍ່ປານໃດ ເພາະເປັນຫຍັງຕຸ້ຍຈຶ່ງວ່າບໍ່ໄດ້ນຳຊື້ໄປ ກະຄືທີ່ຕຸ້ຍບອກໄປ ເພາະວ່າຖານແນວຕ້ານເນາະ ໃນຈຸດນີ້ມັນສອງຈຸດນີ້ມັນໃກ້ກັນ ຕຸ້ຍກະເລີຍບໍ່ໄດ້ຕາມຊື້ ມາຕາມຊື້ຈັງຫວະທີ່ມັນຫຼຸດຂຶ້ນໄປ ແຕ່ວ່າຖືກຊ່ວງທີ່ມັນພັກໂຕ ແຕ່ກະບໍ່ເປັນຫຍັງ ລໍຈັງຫວະທີ່ໂອເຄມັນລົງມາ ຕຸ້ຍກະຖືວ່າລໍຈັງຫວະທີ່ເຂົ້າມາຂາຍ ຂາຍຈັງຫວະທີ່ກຣາຟມັນປັບໂຕລົງມາ ກະຖືວ່າວິນໄປໃນອໍເດີນີ້. ໂອເຄ ຖືວ່າກຳໄລມາງາມໆເນາະ. ບໍ່ຮູ້ວ່າມີໃຜກ້າເທຣດນຳແດ່ ມີໃຜໄດ້ອອກອໍເດີນຳຢູ່ບໍ່ເນາະ. ສຳລັບໃຜທີ່ອອກອໍເດີນຳເນາະ ຫວັງວ່າບໍ່ບວກຫຼາຍກະບວກໜ້ອຍເນາະ. ໂອເຄ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນໂອກາດໜ້າ ຫຼືໃນຮອບຕໍ່ໄປ. ສຳລັບໃນການຂຶ້ນມາເທຣດ ຂຶ້ນມາແຊເທັກນິກໃນການເທຣດຂອງຂ້ອຍໃນມື້ນີ້ ກະຈະປະມານນີ້. ບໍ່ຮູ້ວ່າມີໃຜເຂົ້າໃຈຫຼືບໍ່ເນາະ ຫຼືວ່າຢາກຈະຖາມຕົວໃດເພີ່ມເຕີມບໍ່? ຖາມໄດ້ເດີທຸກຄົນເດີ. ຍັງເຫຼືອເວລາຢູ່ເນາະ. ເບິ່ງຕໍ່ ມີຕົວໃດທີ່ມີໃຜຢາກຈະຖາມບໍ່? ໂອເຄ ໜ້າຈະບໍ່ມີເນາະ. ຖ້າບໍ່ມີ ບາຍບາຍກ່ອນເດີ ດຽວພົບກັນໃໝ່ໃນໂອກາດໜ້າ. ສຳລັບຮອບນີ້ ບາຍບາຍທຸກຄົນ.